າຍດີພີ່ນ້ອງ ມາລອງເຮັດແນວຈັບແມງວັນເນາະ ພູມປັນຍາຊາວບ້ານເຮົາ. ກະອຸປະກອນບໍ່ມີຫຍັງດອກນີ້ນະ ບ່ອນທີ່ວ່າມັນເຫຼືອໃຊ້ພີ່ນ້ອງ ກະຕຸກກັບອັນນີ້ລະ ຈັກແມ່ນຫຍັງດອກ ມັນກັນໂລໂກ້ເຂົາໄວ້ ຈັ່ງໃດເຂົາຊິວ່າ ມັນຊິຕິດລິຂະສິດເນາະ. ກ່ອນເຮົາກໍມີສ່ຳນີ້ລະ ມາເຮົາກໍຂີດໂລດໄດ໋ ຈວດ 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 ອີຫຍັງເອີຍ ເນາະ ບໍ່ເຮັດຫຼາຍດອກ ເຮັດຈັກສອງອັນ ໜັງຄືຈະຕາມໆ ບໍ່ຢືດ ມັນ ແມງວັນນີ້ເຂົ້າທຸກໂຕພີ່ນ້ອງເອີຍ ຍົກເວັ້ນແຕ່ໂຕນ້ອຍ ໂຕໃຫຍ່ນີ້ເຂົ້າທຸກໂຕເລີຍ. ຈົບໄປອັນໜຶ່ງ. ນີ້ ອັນໂຕນີ້ເຮົາສີເປັນຮູມັນ ສຳລັບມັນເຂົ້າພີ່ນ້ອງ ສຳລັບມັນເຂົ້າຮູມັນ ແລ້ວໄປອັນໜຶ່ງລະ ເອົາໂຕທີສອງ ໂຕທີສອງ ໂຕທີສອງ ຂີດສູງຂຶ້ນມາໜ້ອຍໜຶ່ງ ສູງຂຶ້ນມາໜ້ອຍໜຶ່ງ ສູງຂຶ້ນມາໜ້ອຍໜຶ່ງ ນະ. ໂອ້ໂຫ. ຮຽບຮ້ອຍ ຂັ້ນຕອນຕໍ່ໄປແມ່ນໃສ່ເຫຍື່ອເປັນເນາະ ຫາແບບທຳມະຊາດ ກະປິກະເປິຈັ່ງຊັ້ນແຫຼະ. ແຕ່ເປັນເມັດເພິ່ນມັກເດ້ ແມງວົນ ແມງວົນກັບແມງວັນ. ເນັ້ນໆໂລດ ເຮັດແບບກິນເຝີນະ ແຊບໆ ຮຽບຮ້ອຍນະ. ໃສ່ເຫຍື່ອເນາະ ເພິ່ນມັກກັນນີ້ເດ້ ແມງວັນເດ້ ມັນແບບ ມັກແບບເມັດໆໜ້ອຍໜຶ່ງ ຕຸງໆ. ຄືຊິ ໂອ້ໂຫຍ ຂະໜາດຍັງບໍ່ທັນໃສ່ ບິນມາແລ້ວນີ້ພີ່ນ້ອງເອີຍ. ໄປ ພາພີ່ນ້ອງມາເບິ່ງບ່ອນໃສ່ຄັກແນ່ ໃສ່ນ້ຳໜ້ອຍໜຶ່ງພີ່ນ້ອງເອີຍ. ມາ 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 ເອົາມາ ເອົາມາ ນີ້ ເປີດນ້ຳໃສ່ຕຸກ ຕຸກທີ່ເຮົາຕຽມມາແລ້ວ ກໍປະມານເນາະ ຊ່ຳນີ້ໂອເຄເດີ ຖືວ່າຈັກຫຼາຍພໍແລ້ວນີ້ ຄັນວ່າໃສ່ຫຼາຍແຮງໄດ້ຫຼາຍເດ້ ແບບປານ້ອຍນະພີ່ນ້ອງ. ຊ່ຳນີ້ພໍແລ້ວ ແລ້ວກໍໃຜມີແຟັບບໍ່ ຫຼືມີສະໄລ ໃສ່ໄປໜ້ອຍໜຶ່ງ. ໂຕນີ້ຈະເຈາະຕ່ຳ ຄືຊິບໍ່ໄດ້ຫຼາຍປານໃດ ໂຕນີ້ຊິໄດ້ປະມານໂລປາຍ ຄັນໄດ້ກໍ ເພິ່ນເລີ່ມມາແລ້ວເດ້ພີ່ນ້ອງເອີຍ ແຊວໆເລີຍເດ້ນີ້ ມັກຂະໜາດໃດນີ້ ແນວມັນເບັດ ເຫັນບໍ່ ເຫັນວ່າຮູມັນສຳລັບມັນເຂົ້ານີ້. ຮອດສຸດທ້າຍແລ້ວກໍໄປປະໄວ້ໂລດແຫຼະພີ່ນ້ອງ ແຖວໃດແມງວັນໂຕຂຽວໆໃຫຍ່ໆຫຼາຍໆ ໂທ້ ຕາເບິ່ງ ນີ້ ໄປໃສລະ ວຸ່ນວັ່ນວຸ່ນວັ່ນແລ້ວນະ ນະ ເອົາໄວ້ໂຕນີ້ແຖວໜຶ່ງອັນໜຶ່ງນະ ນະ ເນາະ ວິທີ ເອົາ ຊ່ຳນີ້ ໂອເຄ.